ສະບາຍດີພີ່ນ້ອງທີ່ຮັກຂອງພວກເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ເຊິ່ງເປັນລາຍການທີ່ບອກເລົ່າຂ່າວດີ. ເປັນເວລານານເຕີບເນາະ ທີ່ພວກເຮົາໄດ້ຢຸດສະງັກລົງ ແລະ ມີໂອກາດໄດ້ພັກຜ່ອນຕ່າງໆ ແລ້ວກໍຫາກໍໄດ້ເລີ່ມຕົ້ນໃນສຳລັບມື້ນີ້. ພີ່ນ້ອງທີ່ຮັກຂອງພວກເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 4 ເດືອນເມສາ, ວັນທີ 4 ເດືອນເມສາ ປີ 2026 ປີ 2026. ອາກາດຢູ່ທາງນອດແຄໂຣໄລນາໃນສຳລັບມື້ນີ້ນະແມ່ນຮ້ອນ, ແຕ່ວ່າບໍ່ແມ່ນຮ້ອນແຮງ. ມື້ອື່ນວ່າຝົນຊິຕົກວ່າຊັ້ນ. ທາງພີ່ນ້ອງເຮົາເດ ເປັນແນວໃດອາກາດ ແລະ ພີ່ນ້ອງທຸກຄົນພາກັນຢູ່ດີມີແຮງບໍ່? ຄຶດຮອດເດີ, ຄຶດຮອດແຮງ. ແລະ ມື້ອື່ນເປັນວັນອາທິດ, ທົ່ວທັງໂລກນີ້ຈະພາກັນສະເຫຼີມສະຫຼອງວັນຄົບຮອບ ລະນຶກເຖິງວັນສະເດັດຄືນພະຊົນຂອງອົງພະເຢຊູຄຣິດ. ອັນນີ້ແມ່ນສຳຄັນຫຼາຍ, ຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງພວກເຮົາ ຈົ່ງໄດ້ເອົາໃຈໃສ່ ແລ້ວກໍຄຶດເຖິງ, ເພາະວ່າການສະເດັດຄືນພະຊົນຂອງພະອົງນີ້ແມ່ນຕ່າງກັບຜູ້ອື່ນທັງໝົດຢູ່ໃນໂລກອັນນີ້. ທີ່ເຮັດໃຫ້ຂ້າພະເຈົ້າຕັ້ງໝັ້ນຢູ່ໃນຄວາມເຊື່ອໃນອົງພະເຢຊູຄຣິດນີ້ ກໍຍ້ອນການສະເດັດຄືນພະຊົນຂອງພະອົງນີ້ເດ້. ຈັ່ງຊັ້ນຢາກໃຫ້ພີ່ນ້ອງພາກັນຊົມຊື່ນຍິນດີ ແລ້ວກໍສຶກສາຮຽນຮູ້ໃຫ້ເຂົ້າໃຈຢ່າງເລິກເຊິ່ງເຖິງຖອງແທ້ໆ ກ່ຽວກັບເລື່ອງການຊົງພະຊົນເປັນຢູ່ຂອງພະອົງຢ່າງເປັນນິດນີ້ເດີ. ເພາະວ່າພວກເຮົາເຊື່ອໃນພະເຈົ້າທີ່ຊົງພະຊົນຢູ່, ບໍ່ແມ່ນພະເຈົ້າທີ່ຕາຍແລ້ວກໍຕາຍໄປເລີຍ. ຈັ່ງຊັ້ນມື້ນີ້ຈະໃຊ້ເວລາອັນທີ່ສັ້ນໆ ແລ້ວກໍໜູນໃຈພີ່ນ້ອງພວກເຮົາກ່ຽວກັບເລື່ອງການສະເດັດຄືນພະຊົນຂອງພະອົງ ແລະ ຢາກໃຫ້ຮູ້ຈັກວ່າພະເຈົ້າທີ່ເຮົາເຊື່ອແມ່ນພະເຈົ້າອົງຊົງພະຊົນຢູ່ເປັນນິດ. ເອເມນເນາະ. ໂອເຄ, ບາດນີ້ກ່ອນທີ່ພວກເຮົາຈະໄດ້ເຂົ້າສູ່ໃນລາຍການທີ່ເຮົາບັນລະຍາຍຫຍັງຕ່າງໆ ເພາະວ່າເຫິງນານແລ້ວເນາະ, ເຫິງນານຈຶ່ງໄດ້ມີໂອກາດໄດ້ມາພົບພໍ້ກັນ, ກໍຢາກຖືໂອກາດນີ້ຖາມສະບາຍດີເນາະ, ຢາກຖາມສະບາຍດີພີ່ນ້ອງລູກຫຼານຢູ່ທາງແຖວສະຫວັນນະເຂດເນາະ, ພູວຽງ ແລະກໍຄອບຄົວ ຕະຫຼອດທັງຫຼານໆທຸກໆຄົນ ແລະກໍມີຫຼານສາວ ຫຼານເຫຼນຫຼອນພຸ້ນແຫຼະຜູ້ນີ້ ລູກຂອງຫຼານຂອງເຫຼນອີກເດ້. ແລ້ວຊື່ໝິວ, ສະບາຍດີເດີຫຼ້າເດີ. ຂໍໃຫ້ພະເຈົ້າປະທານສະຕິປັນຍາໃຫ້ກັບຫຼານ ໄດ້ສຶກສາ ໄດ້ຍິນໄດ້ຟັງຂ່າວປະເສີດ ແລ້ວກໍເຂົ້າໃຈ ແລ້ວກໍຮູ້ຈັກກັບພະເຈົ້າອົງທ່ຽງແທ້ ແລ້ວກໍຕັດສິນໃຈເນາະ ກັບໃຈເສຍໃໝ່ ຫັນໜີຈາກທາງເກົ່າ ແລະ ຫັນໜ້າມາຫາພະເຈົ້າເນາະ. ໂອເຄ, ແລ້ວກໍຖາມສະບາຍດີພີ່ນ້ອງລູກຫຼານຢູ່ທັງແຖວສະຫວັນນະເຂດ ທັງແຖວນາແກ ທັງລັດຕະນາລັງສີ ແລ້ວກໍຫຼານໃພ້ເພິ່ນບອກວ່າມີອາຈານຜູ້ໜຶ່ງ ອາຈານແກ້ວວົງກົດວ່າຊັ້ນ, ເພິ່ນກໍຕິດຕາມຖາມຂ່າວຄາວຫາຢູ່. ສະບາຍດີເດີອາຈານເດີ, ຂໍໃຫ້ພະເຈົ້າອວຍພອນ ແລ້ວກໍຄຸ້ມຄອງ. ແລ້ວກໍຫຼານສາວອີກຢູ່ທາງແຖວສະຫວັນນະເຂດ ນາງແມວມຽວກັບສາມີຂອງເພິ່ນ, ອັນນີ້ກໍຢາກຂໍໃຫ້ເພິ່ນຈົ່ງຕັ້ງໝັ້ນໃນອົງພະຜູ້ເປັນເຈົ້າ ຢູ່ໃນທຸກສະພາບການທີ່ເກີດຂຶ້ນ, ເພາະວ່າພະເຈົ້າທີ່ພວກເຮົາໄດ້ວາງໃຈເຊື່ອນີ້ ເປັນພະເຈົ້າອົງຊົງພະຊົນຢູ່ເປັນນິດ. ພະອົງຊົງຮູ້ຈັກເຮົາ, ພະອົງຊົງມີພະປະສົງ, ມີໂຄງການສຳລັບເຮົາໃນຊີວິດເຮົາເນາະ. ໂອເຄ, ສະບາຍດີ ຕິ່ງ ສະບາຍດີ. ແມ່ຕູ້ເພິ່ນກໍໄດ້ເຂົ້າມາໄດ໋ນີ້ ຕູ້ປັດນີ້. ຂອບຄຸນສັນເສີນພະເຈົ້າ. ນີ້ ຫຼານໃພ້ອີກຜູ້ໜຶ່ງເພິ່ນວ່າ ສະບາຍດີປູ່ ເພິ່ນວ່າ ຂອບຄຸນສັນເສີນພະເຈົ້າ ດີໃຈເດີ. ນີ້ກໍຫຼານສາວອີກ ໂອ້ ຢູ່ທາງແຖວຫຼັກ 7 ເຮົາ ສະບາຍດີ ສະບາຍດີ. ເອົາ ບາດນີ້ຢາກຖາມສະບາຍດີອີກ ພີ່ນ້ອງຊາວລາວຊາວໄທ ຕັ້ງແຕ່ເໜືອຮອດໃຕ້ເນາະ. ຢາກບອກໃຫ້ຮູ້ຈັກວ່າພາສາຊາວບ້ານນີ້ຮັກ ແລະກໍຄຶດຮອດທຸກໆຄົນເດີ. ໂອເຄ, ພີ່ນ້ອງທາງແຖວດົງນາຂາມເຮົາເດ ເປັນແນວໃດ ສະບາຍດີບໍ່? ທາງແຖວວິລະ ເຊໂປນ ເມືອງພີນ ປາກເຊ ຈຳປາສັກເນາະ, ແຖວຖ້ຳພວງ ສາລະວັນ ແໜ ຄຶດຮອດຫຼານສາວອີກ ນ້ຳອ້ອຍເນາະ ກ້ອນຄຳອີ່ພໍ່ເຖົ້າ. ພະເຈົ້າຄຸ້ມຄອງອວຍພອນເດີ. ຂໍໃຫ້ຫຼານຈົ່ງມີສະຕິປັນຍາໃນການເຂົ້າໃຈເຖິງນ້ຳພະໄທພະເຈົ້າ ແລ້ວກໍສຶກສາຮ່ຳຮຽນໃຫ້ເກັ່ງໃຫ້ໄດ້ ແລ້ວກໍຮັບໃຊ້ພະເຈົ້າເນາະ. ທາງແຖວເຊນວນເຮົາເດ ເປັນແນວໃດ? ຫຼານສາວເມສາ ແລ້ວກໍມີອີກຄອບຄົວໜຶ່ງຢູ່ເຊນວນ ແມ່ນຄອບຄົວໄດ້ໄພ້ໃໝ່ວ່າຊັ້ນ. ເຫັນເພິ່ນເອົາອອກ ເຫື່ອແຕກເຫື່ອແຕນ ເພິ່ນກໍໄດ້ດີໃຈຫຼາຍເນາະ. ພະເຈົ້າອວຍພອນ ຂໍໃຫ້ພວກຫຼານໆສ້າງຄອບຄົວໃໝ່ ຈົ່ງພາກັນຈະເລີນຂຶ້ນ. ສຳຄັນທີ່ສຸດນັ້ນກໍຄືຕ້ອງໃຫ້ພະເຈົ້າເປັນເອກຢູ່ໃນຄອບຄົວນັ້ນເດີ. ມີຫຍັງກະໃຫ້ຕິດຕາມ ແລ້ວກໍໃຫ້ເພິ່ງພະອົງ. ໂອເຄ, ຈັ່ງຊັ້ນ ພີ່ນ້ອງທີ່ຮັກຂອງພະເຈົ້າ, ໃນໄລຍະທີ່ມໍ່ໆມານີ້ ທີ່ພວກເຮົາມີໂອກາດໄດ້ພັກຜ່ອນນີ້ ກໍປາກົດວ່າມີຂ່າວດີຫຼາຍໆແນວເນາະ ທີ່ເກີດຂຶ້ນເນາະ. ແລ້ວກໍມີພີ່ນ້ອງບາງທ່ານກໍຖາມກ່ຽວກັບເລື່ອງສະພາບການບ້ານເມືອງວ່າເປັນແນວໃດ, ພໍ່ຕູ້ຢູ່ທາງສະຫະລັດ ຢູ່ທາງໝ່ອງທີ່ພໍ່ຕູ້ຢູ່ຫັ້ນປອດໄພບໍ່ ຊັ້ນຊີ້. ປອດໄພເດີ ທາງນີ້ເດີ. ງຽບສະຫງົບ ບໍ່ມີບັນຫາຫຍັງເນາະ. ນ້ຳມັນກໍບໍ່ອຶດ ແຕ່ວ່າກໍຂຶ້ນລາຄາຢູ່ ກໍເລັກນ້ອຍກໍພໍຢູ່ໄດ້. ເຮົາຕ້ອງຄິດເຫັນສະພາບຢູ່ໝ່ອງວ່າ ຕັ້ງແຕ່ກີ້ເຮົາໄຕ້ກະບອງຢູ່ ຢູ່ບ້ານເຮົາ ເຮົາກໍຍັງຢູ່ໄດ້. ເຮົາເຄີຍສະບາຍມາເຫິງແຫຼະ ໃນເມື່ອມັນແພງແດ່ເລັກນ້ອຍ ຂາດແດ່ເລັກນ້ອຍ ກໍພາກັນຈົ່ມ ພາກັນກະວົນກະວາຍ. ຢ່າສູ່ພາກັນໄປຈົ່ມໄປວ່າ ຢ່າສູ່ພາກັນໄປເບິ່ງບັນຫາອັນນັ້ນຫຼາຍໂພດ ພີ່ນ້ອງ. ຕ້ອງວ່າ ຕາບໃດທີ່ເຮົາຍັງມີລົມຫັນໃຈຢູ່ ຍັງມີທີ່ພັກອາໄສ ຍັງມີຄອບມີຄົວ ໃຫ້ຂອບຄຸນສັນເສີນພະເຈົ້າ. ເຖິງແມ່ນວ່າເຮົາຈະບຸກບືນລຳບາກໄປແດ່ກໍໂອເຄ ບໍ່ເປັນຫຍັງ. ເລື່ອງການໃຊ້ໂທລະສັບຄືກັນ ຕັ້ງແຕ່ກີ້ນະ ເຮົາໃຊ້ໂທລະສັບແກວ່ງໃນນີ້ ໃນຄອບຄົວຮອດບໍ່ມີຊ້ຳນະ ມີຢູ່ໃນຫ້ອງການພຸ້ນ. ຈົນວ່າມາມີໃນແຕ່ລະເຮືອນ ບາດນີ້ມີຮອດມືຖື. ຫຼາຍຄົນຄູ່ມື້ນີ້ ຄັນຂາດມືຖືນີ້ ຄືໃຈຊິຫຼຸບຊິຂາດນີ້ ມັນພິລຶກພິລ້ຳໂພດ. ອັນນັ້ນມັນໃຫ້ຄວາມສະດວກ ໃຫ້ຄວາມລື່ນເລີງເຮົາທຳມະດາໄປຊື່ໆ. ເວົ້າງ່າຍໆ ຄັນຂາດສິ່ງນັ້ນ ເຮົາກໍໃຈບໍ່ຂາດດອກ. ຍ້ອນຄືແນວນັ້ນ ຢາກໃຫ້ພີ່ນ້ອງເນາະ ລູກຫຼານ ພາກັນຄິດພິຈາລະນາຄັກແນ່ ໃນເມື່ອເຮົາບໍ່ໄດ້ຮັບຄວາມສະດວກບາງສິ່ງບາງປະການ ກໍຢ່າສູ່ໄປກະວົນກະວາຍພິລຶກ ມັນເຮັດໃຫ້ຊີວິດສັ້ນລົງໄດ໋. ຕ້ອງຊົມຊື່ນຍິນດີ ພໍໃຈໃນສາລະພັດທຸກສິ່ງ ທຸກສະພາບການທີ່ພະເຈົ້າຊົງປະທານເຂົ້າມາ. ແຕ່ຢາກແຈ້ງໃຫ້ຮູ້ຈັກວ່າ ຢູ່ທາງແຖວພໍ່ຕູ້ຢູ່ນີ້ ທາງພາສາຊາວບ້ານຢູ່ນີ້ ສະບາຍເດີ ໂອເຄ ຢູ່ດີມີແຮງ ສະບາຍ ໄປມາສະບາຍ ບໍ່ມີບັນຫາຫຍັງ ໂອເຄ. ພີ່ນ້ອງທີ່ຮັກຂອງພະເຈົ້າ ຍ້ອນວ່າທີ່ພວກເຮົາກໍຄືນມາ ແລະ ເລີ່ມຕົ້ນຢູ່ໃນລາຍການພາສາຊາວບ້ານຫັ້ນນີ້ ຂ້າພະເຈົ້າເອງກໍຢາກຂໍໜູນໃຈທຸກໆທ່ານວ່າ ພະເຢຊູຄຣິດ ຟັງຄັກ ບໍ່ແມ່ນມະນຸດທຳມະດາໃດ໋ ພະອົງຊົງເປັນພະເຈົ້າເດີ ແລະ ກໍສະເດັດມາຮ່ວມຊາດມະນຸດ ບໍ່ແມ່ນມາໃຊ້ຊາດອີກ ເພາະວ່າໃນພະອົງບໍ່ມີບາບ ພະອົງຊົງບໍລິສຸດ ພະອົງຊົງເປັນພະເຈົ້າຜູ້ຊົງສ້າງສາລະພັດທຸກສິ່ງ ແຕ່ພະອົງສະເດັດລົງມາຮ່ວມຊາດມະນຸດ ເພື່ອມະນຸດຈະສາມາດເຂົ້າເຖິງພະອົງໄດ້ ເຂົ້າໃຈເຖິງພະອົງໄດ້ ແລະ ມາຫາພະອົງໄດ້ ເພື່ອໂຜດມະນຸດໃຫ້ເປັນຜູ້ບໍລິສຸດ ຈຶ່ງຈະສາມາດໄປຫາພະເຈົ້າໄດ້. ໂອ້ ເອແມນເດ້ ອັນນີ້ ຂອບຄຸນສັນເສີນພະເຈົ້າໄດ້ເນາະ. ແຕ່ສິ່ງສຳຄັນບາດນີ້ ຢ່າສູ່ໄປເຊື່ອຖືພະອົງເໝືອນດັ່ງທີ່ເຄັ່ງຄັດໃນສາສະໜາ ເພາະວ່າຄັນແມ່ນເຮົາເຄັ່ງຄັດໃນສາສະໜານີ້ ເຮົາຊິຢ້ານຜູ້ນີ້ວ່າຈັ່ງຊີ້ ຜູ້ນັ້ນຊິວ່າຈັ່ງຊັ້ນ ເຮົາເຮັດອັນນີ້ຂາດແລ້ວເນາະ ເພິ່ນຊິຮັບເອົາບໍ່ ຫຍັງຕ່າງໆ. ຢ່າສູ່ໄປເຊື່ອຖືແບບນັ້ນ ເພາະວ່າສາສະໜານັ້ນກໍຄືຄຳສອນເໝືອນຢາບຳລຸງໃຈ ແຕ່ວ່າພະເຢຊູຄຣິດນີ້ເປັນພະເຈົ້າ ພະອົງບໍ່ແມ່ນສາສະໜາ ແລະ ບໍ່ແມ່ນຜູ້ຕັ້ງສາສະໜາເອງ. ພະເຢຊູຄຣິດນີ້ບໍ່ໄດ້ເປັນຢາບຳລຸງໃຈ ແຕ່ເປັນຜູ້ທີ່ປ່ຽນຊີວິດຈິດໃຈໃໝ່ໃຫ້ແທ້ໆໃດ໋. ເອົາອອກແນວເກົ່ານັ້ນ ເອົາໃໝ່ໃຫ້ໂລດ. ບໍ່ແມ່ນວ່າຊິມາບຳລຸງໃຈເພື່ອໃຫ້ ໂອ້ ຊົມຊື່ນຍິນດີທຳມະດາຊື່ໆ ບໍ່ແມ່ນແນວນັ້ນເດ້ ແຕ່ໃຫ້ມີຊີວິດຈິດໃຈໃໝ່ແທ້ໆ ພະອົງຊົງປ່ຽນໃຫ້ໃໝ່ແທ້ໆ. ຜູ້ທີ່ເຊື່ອວາງໃຈໃນພະອົງກໍໄດ້ເປັນຄົນໃໝ່ ມີຊີວິດຈິດໃຈໃໝ່ ມີຄວາມຫວັງໃໝ່ ແລະ ຊີວິດຕັ້ງໝັ້ນຄົງຢ່າງຕະຫຼອດໄປເປັນນິດ ມີຄວາມຫວັງໃນຊີວິດນີ້. ພວກເຮົາມີຕັ້ງແຕ່ວ່າເຊື່ອ ແລ້ວກໍຕິດຕາມພະອົງດ້ວຍຄວາມໄວ້ວາງໃຈ. ພະເຢຊູຄຣິດບໍ່ໄດ້ສັ່ງໃຫ້ພວກເຮົາວ່າຕິດຕາມລະບົບອັນນີ້ ພິທີກຳອັນນີ້ ຫຍັງຕ່າງ ບໍ່ແມ່ນເດ້ ແຕ່ພະອົງຊົງເອີ້ນໃຫ້ຕິດຕາມພະອົງ. Follow me ພະອົງວ່າ ຈົ່ງຕາມເຮົາມາ ເພິ່ນວ່າ. ໜ້າທີ່ພວກເຮົານັ້ນກໍຄືຕິດຕາມພະອົງ ເຊື່ອໄວ້ວາງໃຈໃນພະອົງ. ເຫັນບໍ່ ພວກເຮົາສຶກສາພະທຳພະເຈົ້າບໍ່ແມ່ນແນວອື່ນເດ້. ພວກເຮົາຢາກຮູ້ຈັກເຖິງນ້ຳພະໄທພະເຈົ້າ ເພື່ອພວກເຮົາຈະໄດ້ຕິດຕາມພະອົງຕາມພະປະສົງຂອງພະເຈົ້າ ຫັ້ນເດ້ເນາະ. ບາງເທື່ອເຮົາກະຂຶ້ນໆລົງໆເນາະ ລົ້ມລຸກຄຸກຄານ. ພະເຈົ້າຜູ້ເປັນບິດາຂອງເຮົາ ພະອົງຊົງໃຫ້ອະໄພໃນເມື່ອພວກເຮົາກັບຄືນຫາພະອົງ ມາຫາພະອົງ. ຈັ່ງຊັ້ນພະເຈົ້າອົງນີ້ ອົງຊົງພະຊົນຢູ່ເປັນນິດນີ້ ບໍ່ໄດ້ປະຖິ້ມເຮົາໃດ໋. ພະອົງຊົງຮັກເຮົາ ຟັງເຮົາຢູ່ ກຳກັບນຳພວກເຮົາຢູ່ ຄຸ້ມຄອງຊີວິດຈິດໃຈ ວິທີການດຳເນີນຊີວິດຂອງພວກເຮົາຢູ່. ຜູ້ອື່ນ ຜູ້ນຳສາສະໜາ ຫຼື ສາດສະດາຈານ ຫຼື ປັດຊະຍາຈານ ພວກຈັກກະພັດ ພວກຜູ້ປົກຄອງ ບັນດາກະສັດທັງປວງໃນໂລກນີ້ ຕາຍແລ້ວກໍຕາຍໄປເລີຍ ແລ້ວບໍ່ເປັນພຽງແຕ່ເທົ່ານັ້ນໃດ໋ ຍັງລໍຖ້າວັນຕັດສິນອີກ. ແຕ່ພະເຢຊູຄຣິດຊົງຊະນະຄວາມຕາຍ. ພະອົງບໍ່ໄດ້ເປັນຜູ້ທີ່ຕາຍຄືນ ບໍ່ແມ່ນແນວນັ້ນ, ແຕ່ພະອົງຊົງຄືນມາຈາກຕາຍ, ຊົງຊະນະຄວາມຕາຍເນາະ. ແລະກະເຮົາຈະຊອກຫາຊາກສົບຂອງພະອົງບໍ່ມີ, ໝ່ອງໄວ້ກະດູກຂອງພະອົງບໍ່ມີ, ເພາະວ່າຫຼັງຈາກສະເດັດຄືນພະຊົນມາແລ້ວ ໃຊ້ເວລາຢູ່ໃນໂລກນີ້ກັບສາວົກຂອງພະອົງໃນໄລຍະໜຶ່ງເນາະ, ປະມານ 40 ວັນ ແລະ ຫຼັງຈາກນັ້ນພະອົງກໍສະເດັດຄືນສູ່ຟ້າສະຫວັນເນາະ ແລະ ຫຼັງຈາກນັ້ນອີກ 10 ວັນ ພະວິນຍານບໍລິສຸດກໍສະເດັດລົງມາ ແລະ ເປັນກາປະທັບໃຫ້ກັບຜູ້ທີ່ເຊື່ອໃນພະອົງເດ້. ຜູ້ອື່ນອາດຈະມີທາດໄວ້ກະດູກ ອາດຈະມີອະນຸສາວະລີໝ່ອງນັ້ນໝ່ອງນີ້ ແຕ່ພະເຢຊູຄຣິດ ຟັງຄັກ ຍັງຊົງພະຊົນຢູ່. ເອແມນເດ້ພີ່ນ້ອງເດ້ເນາະ. ໂອເຄ ໃນວັນແຫ່ງການຕັດສິນນັ້ນ ທຸກຫົວເຂົ່າຈະໄດ້ຂາບໄຫວ້ພະອົງ ແລະ ກໍຮັບການຕັດສິນ. ແຕ່ສຳລັບຜູ້ທີ່ຕ້ອນຮັບເຊື່ອພະອົງຢູ່ໃນຊີວິດນີ້ ກໍຈະຫວິດຈາກໂທດທີ່ຈະມາເຖິງນັ້ນ ເພາະພະອົງຊົງຊຳລະໂທດກຳນັ້ນແທນພວກເຮົາແລ້ວ ຢູ່ທີ່ບົນໄມ້ກາງແຂນ. ພະອົງຊົງເປັນພະເຈົ້າຜູ້ຊົງພະຊົນຢູ່ເປັນນິດ. ບໍ່ແມ່ນພະເຈົ້າທີ່ຕາຍແລ້ວກໍຕາຍໄປເລີຍ. ສາສະໜາບໍ່ສາມາດຊ່ວຍເຮົາພົ້ນໂທດໄດ້. ມີແຕ່ພະເຢຊູອົງດຽວເທົ່ານັ້ນ ຜູ້ຊົງເປັນພະຜູ້ໄຖ່ ສາມາດຊ່ວຍເຮົາໄດ້. ພີ່ນ້ອງຈະເຄັ່ງຄັດໃນສາສະໜາໃດກໍຢ່າຢູ່ໃນໂລກນີ້ ຜູ້ອື່ນອາດຈະເບິ່ງວ່າເປັນຄົນດີ ມີສິນທຳ ເປັນຄົນຈົບ ຄົນຫຍັງ ແຕ່ວ່າຖ້າຫາກວ່າປາສະຈາກພະເຢຊູຄຣິດຢູ່ໃນຊີວິດຈິດໃຈແລ້ວ ຍັງເປັນຜູ້ທີ່ເປິເປື້ອນຢູ່ໃນສາຍພະເນດພະເຈົ້າ ຈະເຂົ້າຫາພະເຈົ້າບໍ່ໄດ້ ຈະຕ້ອງໄດ້ຮັບການຕັດສິນ. ພີ່ນ້ອງທີ່ຮັກຂອງພະເຈົ້າ ອັນນີ້ຈຶ່ງຢາກໜູນໃຈພີ່ນ້ອງພວກເຮົາເດີ ພະເຢຊູຄຣິດນີ້ ພະອົງຊົງຄ້ຳປະກັນໄດ້ ໃນການສະເດັດຄືນມາຂອງພະອົງ ແມ່ນເພື່ອສະແດງໃຫ້ພວກເຮົາໄດ້ຮູ້ຈັກວ່າ ພະອົງຊົງຊະນະຄວາມຕາຍ ແລະ ຊົງເປັນຢູ່ຢ່າງເປັນນິດເນາະ. ເປັນການສຳຄັນຫຼາຍສຳລັບຄວາມເຊື່ອຂອງຄຣິສຕຽນ ເພາະຖ້າພະເຢຊູຄຣິດຫາກບໍ່ຄືນພະຊົນ ຄວາມເຊື່ອຂອງພວກເຮົານີ້ກໍໄຮ້ປະໂຫຍດ ເພາະຈະກາຍເປັນຄົນທີ່ໜ້າສັງເວດເໝືອນຄົນທົ່ວໆໄປ ເພາະວ່າຕາຍໄປແລ້ວກໍຈິບຫາຍໄປຊື່ໆ ແລ້ວກໍຜົນສຸດທ້າຍກໍໄດ້ຮັບຕັດສິນ ຖືກຕັດສິນລົງໂທດອີກ. ໂອ້ ເອົາຈິງເອົາຈັງ ເອົາຄັກເອົາແນ່ຢູ່ໃນໂລກນີ້ ແຕ່ວ່າຕາຍໄປກໍຖືກຕັດສິນລົງໂທດ. ໂອ້ ບໍ່ແມ່ນແນວນັ້ນໃດ໋. ສຳລັບຜູ້ທີ່ເຊື່ອໃນພະອົງ ຈົ່ງໝັ້ນໃຈ ເພາະວ່າການຄືນພະຊົນຂອງພະອົງນັ້ນ ແມ່ນເປັນປະຫວັດການມາແລ້ວ. ພະອົງຊົງສະເດັດຂຶ້ນສູ່ຟ້າສະຫວັນ. ໃນປັດຈຸບັນນີ້ ພະອົງກໍໄດ້ສົ່ງພະວິນຍານຂອງພະອົງດູແລເບິ່ງແຍງປົກປັກຮັກສາເຮົາຢູ່. ພີ່ນ້ອງທີ່ຮັກຂອງພະເຈົ້າ, ຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງພວກເຮົານະ ຈົ່ງສຶກສາ ແລະ ເອົາໃຈໃສ່ ແລະ ໝັ້ນໃຈທີ່ສຸດ, ໄວ້ວາງໃຈໄດ້ວ່າພະເຈົ້າອົງນີ້ໄດ້ຍິນຄຳອ້ອນວອນຂອງເຮົາ, ດູແລເຮົາຢູ່, ເພາະວ່າພະອົງຊົງພະຊົນຢູ່ເດ້, ຊົງຊະນະຄວາມຕາຍ. ເຮົາຊິມາເບິ່ງ ຂ້າພະເຈົ້າຢາກສະເໜີໃຫ້ພີ່ນ້ອງທີ່ມີພະຄຳພີເດີ ກັບເມືອແລ້ວກໍອ່ານ 1 ໂກລິນໂທ ບົດທີ 15 ເດີ, ອ່ານທັງໝົດນັ້ນແຫຼະ, ອ່ານທັງໝົດ. ຟັງຂ້າພະເຈົ້າຊິອ່ານໃຫ້ພີ່ນ້ອງຟັງ ລະຫວ່າງຂໍ້ 3 ຫາຂໍ້ 8 ວ່າຈັ່ງຊີ້: ເລື່ອງທີ່ຂ້າພະເຈົ້າໄດ້ຮັບໄວ້ແລ້ວນັ້ນ ຂ້າພະເຈົ້າກໍໄດ້ມອບໄວ້ແກ່ພວກທ່ານ ເປັນເລື່ອງທີ່ສຳຄັນທີ່ສຸດ ຄືວ່າ ພະຄຣິດຊົງວາຍພະຊົນແທນຄວາມຜິດບາບທັງຫຼາຍຂອງພວກເຮົາ ຕາມທີ່ຂຽນໄວ້ໃນພະຄຳພີ. ບໍ່ແມ່ນວ່າເກີດຂຶ້ນໂດຍບັງເອີນຊື່ໆເດ້ເນາະ, ແມ່ນເພິ່ນບົ່ງບອກໄວ້ແລ້ວໃນພະຄຳພີວ່າຈະເປັນແນວນີ້ແນວນີ້, ພະຜູ້ໄຖ່ມາເພິ່ນເປັນແບບຊີ້ແບບຊີ້ເນາະ ແລະ ຊົງຖືກຝັງໄວ້. ນີ້ສິ້ນພະຊົນອີ່ຫຼີ, ຖືກຝັງໄວ້ອີ່ຫຼີ ແລະ ພະອົງຊົງບັນດານໃຫ້ຄືນຂຶ້ນມາອີກໃນວັນຖ້ວນສາມ ຕາມທີ່ຂຽນໄວ້ໃນພະຄຳພີນັ້ນນະ. ແລະ ພະອົງໄດ້ຊົງປາກົດແກ່ທ່ານເກຟາ, ທ່ານເປໂຕເນາະ, ແລ້ວແກ່ພວກ 12 ຄົນນັ້ນ. ຫຼັງຈາກນັ້ນ ພະອົງກໍໄດ້ຊົງປາກົດແກ່ພວກພີ່ນ້ອງກວ່າ 500 ຄົນໃນເວລາດຽວກັນ, ຊຶ່ງສ່ວນຫຼາຍຍັງມີຊີວິດຢູ່ຈົນເຖິງດຽວນີ້, ແຕ່ວ່າບາງຄົນກໍໄດ້ລ່ວງລັບໄປແລ້ວ. ທ່ານເປົາໂລລາວບອກວ່າ ຄັນແມ່ນພວກເຈົ້າບໍ່ເຊື່ອ ສອບຖາມພວກທີ່ໄດ້ເຫັນພະອົງນີ້ ຫຼັງຈາກທີ່ພະອົງສະເດັດຄືນພະຊົນມາແລ້ວ, ມີຮ່າງກາຍຄືແທ້ເຈົ້າຂ້ອຍ, ແຕ່ວ່າເປັນຮ່າງກາຍທິບ. ໄປປຶບມາປຶບ ສະບາຍ. ພີ່ນ້ອງ, ພວກເຮົາຈະໄດ້ຮັບຮ່າງກາຍທິບໃດ ໃນເມື່ອພະອົງສະເດັດມາຮັບເອົາພວກເຮົາໃດ. ຈະເປັນຮ່າງກາຍທີ່ວ່າ ໂອ້ຍ ຢາກຢູ່ອັນນ່າວຽງຈັນເດ້, ປຶບ ຢູ່ວຽງຈັນພຸ້ນໂລດໃດເນາະ, ຍ່າງໄປນີ້ໄປຫັ້ນ ບໍ່ຈຳເປັນໄຂປະຕູແລ້ວ, ເປັນຮ່າງກາຍທິບ. ແຕ່ວ່າເປັນຮ່າງກາຍທີ່ຈຳບາຍໃນນີ້ແລ້ວ, ເປັນຮ່າງກາຍໃໝ່. ອັນນີ້ແມ່ນຮ່າງກາຍທີ່ວ່າຈະໄດ້ຊຸດໂຊມ ແລະ ເຖົ້າແກ່ໂຍະຍານລົງ, ແຕ່ວ່າຮ່າງກາຍໃໝ່ຈະເປັນຮ່າງກາຍທີ່ອະມະຕະເດ້ບາດນີ້, ເປັນຮ່າງກາຍທິບ. ໂອ້ຍ ຄັກແທ້ໆ, ລໍຖ້າມື້ນັ້ນເນາະ. ໂອເຄ, ຂອບຄຸນສັນເສີນພະເຈົ້າ. ເພິ່ນວ່າ ເບິ່ງໃນຂໍ້ທີ 7 ເພິ່ນວ່າ ແລ້ວພະອົງຊົງປາກົດແກ່ຢາໂກໂບ ແລ້ວອັກຄະສາວົກທັງໝົດ ແລະ ທ້າຍສຸດພະອົງໄດ້ຊົງປາກົດແກ່ຂ້າພະເຈົ້າຄືກັນ, ທ່ານເປົາໂລວ່າ, ຜູ້ທີ່ເປັນເໝືອນລູກທີ່ເກີດຜິດຍາມ. ເຮົາຊິມາເບິ່ງໃນຂໍ້ທີ 14 ບາດ. ແລະ ຖ້າພະຄຣິດບໍ່ຊົງຄືນພະຊົນ, ເພິ່ນວ່າ, ແລ້ວການປະກາດຂອງພວກຂ້າພະເຈົ້າກໍບໍ່ມີປະໂຫຍດ, ຄວາມເຊື່ອຂອງພວກທ່ານກໍບໍ່ມີປະໂຫຍດເໝືອນກັນ ພີ່ນ້ອງທີ່ຮັກຂອງພະເຈົ້າ. ຖ້າຫາກວ່າບາດ ໃຜກໍຕາມບໍ່ເຊື່ອພະເຢຊູຄຣິດເນາະ, ເຊື່ອມາເຊື່ອມາ ແຕ່ວ່າ ໂອ້ ຂ້ອຍບໍ່ເຊື່ອດອກການຄືນພະຊົນຂອງພະອົງ, ຜູ້ນັ້ນຍັງບໍ່ທັນໄດ້ຮູ້ຈັກກັບພະອົງເດ້. ເພາະວ່າພະອົງບອກວ່າ ຜູ້ທີ່ເຊື່ອໃນພະອົງນັ້ນນະ ຈະຕ້ອງໄວ້ວາງໃຈໃນພະອົງ, ຈະຕ້ອງເຂົ້າໃຈພະອົງ, ຈະຕ້ອງຮູ້ຈັກພະອົງ. ແລະ ປະຫວັດອັນທີ່ແທ້ຈິງໃນພະອົງນັ້ນກໍຄື ເໝືອນດັ່ງທີ່ພະຄຳພີເຮົາອ່ານມາບາງຢ່າງນີ້, ພະອົງຊົງຊະນະຄວາມຕາຍ, ພະອົງສະເດັດຄືນພະຊົນ ແລະ ຊົງພະຊົນຢູ່ເປັນນິດ. ພີ່ນ້ອງຕ້ອງໄດ້ເຂົ້າໃຈ ແລະ ເຊື່ອໃນເລື່ອງນີ້. ຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງໄປສຶກສາ, ເພາະວ່າໃນພະຄຳພີຕອນນີ້ ທ່ານໂປໂລລາວບອກວ່າ ຖ້າຫາກວ່າພະເຢຊູຄຣິດຫາກບໍ່ສະເດັດຄືນພະຊົນ, ການປະກາດຂອງພວກເຮົານີ້ກໍໄຮ້ປະໂຫຍດ, ເພາະວ່າເປັນການທີ່ໃຫ້ຄົນມາເຊື່ອສາສະໜາຊື່ໆ ແທນທີ່ຊິແມ່ນເຊື່ອໃນພະເຈົ້າ. ເພາະວ່າການເຊື່ອໃນພະເຈົ້ານີ້ບໍ່ແມ່ນການປ່ຽນສາສະໜາເດ້, ແມ່ນການທີ່ເຮົາເລີ່ມຕົ້ນຊີວິດໃໝ່, ຄວາມສຳພັນໃໝ່ກັບພະເຈົ້າ. ຊຶ່ງເມື່ອກ່ອນເຮົາບໍ່ໄດ້ເອີ້ນພະເຈົ້າວ່າເປັນພໍ່, ຫຼັງຈາກນັ້ນເຮົາເຊື່ອແລ້ວ ເຮົາໄດ້ກາຍເປັນລູກຂອງພະອົງ ແລະ ເຮົາກໍໄດ້ເອີ້ນພະອົງເປັນພໍ່, ເປັນພະບິດາຂອງເຮົາ. ໂອ້ຍ ຄັກຫຼາຍໂຕນີ້ເນາະ. ເຮົາຊິມາເບິ່ງອີກຢູ່ໃນອັນຂໍ້ທີ 17 ຫາ 19 ເດີ. ແລະ ຖ້າພະຄຣິດບໍ່ຊົງຖືກບັນດານໃຫ້ຊົງຄືນພະຊົນແລ້ວ, ຄວາມເຊື່ອຂອງພວກທ່ານກໍໄຮ້ປະໂຫຍດ, ເພິ່ນວ່າ ພວກທ່ານກໍຍັງຢູ່ໃນຄວາມຜິດບາບຂອງຕົນຫັ້ນເດ້. ໂອເຄ ແລ້ວພວກຄົນທີ່ເຊື່ອໃນພະຄຣິດທີ່ຕາຍໄປແລ້ວກໍຈິບຫາຍໄປດ້ວຍ. ຖ້າແມ່ນພວກເຮົາຫວັງໃຈໃນພະຄຣິດໃນຊີວິດນີ້ເທົ່ານັ້ນ, ພວກເຮົາກໍເປັນຄົນທີ່ໜ້າສັງເວດທີ່ສຸດຢູ່ໃນໝູ່ຄົນທັງປວງ. ຈັ່ງຊັ້ນ ຄວາມເຊື່ອຂອງເຮົານີ້ນະ ບໍ່ເປັນພຽງແຕ່ວ່າເຮົາຢາກວ່າ ໂອ້ ຢາກເປັນຄົນທີ່ມີຈິດໃຈດີ, ຈິດໃຈເບີກບານ, ຊົມຊື່ນເບີກບານ, ບໍ່ເປັນພຽງແຕ່ເທົ່ານັ້ນໃດ໋. ແມ່ນພວກເຮົາຢາກມີຄວາມຫວັງອີ່ຫຼີໃນເມື່ອຈາກໂລກນີ້ໄປແລ້ວ. ພີ່ນ້ອງທີ່ຮັກຂອງພະເຈົ້າ, ໃນເມື່ອຄົນເຮົາຫາກສິ້ນຊີວິດໃນໂລກນີ້ຫັ້ນນະ, ຈາກໂລກນີ້ໄປແລ້ວຫັ້ນນະ, ກະໂຕເຮົາເອງ, ວິນຍານຂອງເຮົາຍັງເປັນຢູ່ໃດ໋. ໂຕນັ້ນທີ່ພະເຈົ້າເປັນຫ່ວງແຮງ. ພະອົງຢາກໃຫ້ພວກເຮົາໄດ້ກັບຄືນໄປຫາພະອົງ, ໄດ້ຢູ່ກັບພະອົງ. ວາງໃຈເຊື່ອເນີ. ເພາະວ່າເຮົາບໍ່ຮູ້ຈັກວ່າມື້ອື່ນຈະມາເຖິງເຮົາບໍ່ຫຼືບໍ່, ເຮົາບໍ່ຮູ້ຈັກວ່າຈະມີຫຍັງເກີດຂຶ້ນກັບເຮົາໃນມໍ່ໆນີ້, ໃນວິນາທີຂ້າງໜ້ານີ້. ໃນເມື່ອໄດ້ຍິນຂ່າວປະເສີດແລ້ວ, ຈົ່ງກັບໃຈເສຍໃໝ່, ຫັນໜີຈາກທາງເກົ່າ, ຫັນໜ້າຄືນຫາພະເຈົ້າ. ເວົ້າຢ່າງງ່າຍໆ ພີ່ນ້ອງທີ່ຮັກຂອງພະເຈົ້າ, ຖ້າຫາກທ່ານຫາກຫັນມາເຊື່ອພະເຢຊູຄຣິດ ເໝືອນດັ່ງທີ່ເຊື່ອໃນສາສະໜາ, ຖ້າວ່າມາເຊື່ອໃນພະເຢຊູຄຣິດນີ້ ຄືກັນກັບທີ່ວ່າຕົວເອງເຊື່ອໃນສາສະໜາ ເພື່ອເຮັດໃຫ້ບຳລຸງໃຈເທົ່ານັ້ນ, ມີຈິດໃຈສຳບາຍແລ້ວນີ້ ຮູ້ສຶກວ່າໄຄແນ່ໃນໃຈກໍໄດ້, ທ່ານກໍເປັນໜ້າທີ່ສັງເວດທີ່ສຸດໄດ້. ຈົ່ງເຊື່ອວາງໃຈໃນພະອົງຢ່າງແທ້ຈິງ, ແລ້ວທ່ານຈະໄດ້ຊີວິດໃໝ່, ໄດ້ຈິດໃຈໃໝ່ ແລະ ເມື່ອຈາກໂລກນີ້ໄປແລ້ວ ກໍຈະໄດ້ໄປຢູ່ກັບພະເຈົ້າຊົ່ວນິລັນການໃນສະຫວັນຊັ້ນຟ້າ ແລະ ແຜ່ນດິນໂລກໃໝ່, ຊຶ່ງເປັນບ່ອນທີ່ພະເຈົ້າຊົງຈັດຕຽມໄວ້ເພື່ອໄພ່ພົນຂອງພະອົງ ແລະ ຄວາມຊອບທຳຈະຕັ້ງຢູ່ທີ່ນັ້ນ. ພະເຢຊູຄຣິດຊົງແມ່ນພະເຈົ້າຜູ້ຊົງພະຊົນຢູ່ເປັນນິດ. ອັນນີ້ແຫຼະທີ່ຂ້າພະເຈົ້າຮັກ ແລະ ກໍເປັນຫ່ວງຄົນລາວເຮົາ, ໂດຍສະເພາະແມ່ນ ຟັງຄັກໆເດີນີ້ ແມ່ນລູກໆຫຼານໆທີ່ຍັງຢູ່ເບື້ອງຫຼັງ, ຍັງຢູ່ປະເທດເຮົາ. ຂ້າພະເຈົ້າໄດ້ຮັບການຊ່ວຍເຫຼືອຈາກອົງພະຜູ້ເປັນເຈົ້າ ໂດຍການທີ່ພະອົງໄດ້ເຮັດໃຫ້ມີຄວາມຕະຫຼອດປອດໄພໃນເມື່ອຈາກບ້ານເກີດເມືອງນອນມາ. ບັດມາເບິ່ງຄືນຫຼັງແລ້ວ ແມ່ນແຜນການຂອງພະເຈົ້າ ຢາກໃຫ້ຂ້າພະເຈົ້ານີ້ໄດ້ຮູ້ຈັກກັບພະອົງ ແລ້ວກໍເປັນທໍ່ພະພອນໄປເຖິງລູກຫຼານ, ໄປເຖິງບ້ານເກີດເມືອງນອນ. ຫວັງວ່າລູກໆຫຼານໆ ແລະ ພີ່ນ້ອງຊາວລາວ, ພີ່ນ້ອງຊາວໄທທີ່ໄດ້ຟັງໄດ້ຍິນ ແລະ ເຂົ້າໃຈນີ້ ຈະພິຈາລະນາໃນຄວາມເຊື່ອໃໝ່ທີ່ພວກເຮົາກຳລັງສຶກສາຮຽນຮູ້ ຄືຄວາມເຊື່ອໃນພະເຈົ້າອົງຊົງພະຊົນຢູ່. ດັ່ງນັ້ນ ຈະຢູ່ແຫ່ງໃດກໍຍັງຄິດຮອດຄິດເຖິງ, ບໍ່ລືມໄລບ້ານນາເດ້ເນາະ, ບໍ່ລືມໄລຈັກເທື່ອ ແລະ ກໍຄິດຮອດຫຼາຍ ແລະ ກໍອ້ອນວອນເພື່ອປະເທດລາວຂອງພວກເຮົາໃຫ້ວັດທະນາຖາວອນ, ພ້ອມທັງຢາກໃຫ້ທຸກໆຄົນ, ທັງປະຊາຊົນ, ທັງອຳນາດການປົກຄອງ ໄດ້ຮັບຄວາມພົ້ນຈາກພະເຈົ້າອົງທ່ຽງແທ້ນະ. ໂອເຄ ແລະ ກ່ອນທີ່ພວກເຮົາຈະຈາກກັນໄປ, ທາງພາສາຊາວບ້ານກໍມີເພງໜຶ່ງເນາະ, ເຊິ່ງເພງນີ້ແມ່ນບໍ່ລືມໄລບ້ານນາ. ໂອເຄ ເນື້ອໃນກໍແມ່ນພາສາຊາວບ້ານເຮົານີ້ແຫຼະ ຈັດແຕ່ງຂຶ້ນມາ ແລະ ກໍຂໍໃຫ້ລູກຫຼານ ແລະ ກໍຍາດຕິພີ່ນ້ອງຊົມຊື່ນເບີກບານນຳກັນ ເປັນທີ່ສັນລະເສີນພະເຈົ້າ. ຫຼັງຈາກນັ້ນຈະມາສັ່ງລາກັນ. ຂອງບຶງ ແລະ ຍັງຄິດເຖິງບ່ອນທີ່ເຄີຍຫາປາ ນ້ຳຂອງກັບໝູ່ສາຍທາລາ ນ້ຳຂອງກັບໝູ່ສາຍທາລາ ປ່າໄມ້ພູຜາ ແລະ ປະຊາຊົນລາວ. ຂໍໃຫ້ພະເຈົ້າອວຍພອນ ຂ້າຂໍວິງວອນເພື່ອບ້ານເກີດຂອງເຮົາ ສະຫວັນບ້ານນາເມືອງລາວ ສະຫວັນບ້ານນາເມືອງລາວ ຂໍໃຫ້ເຈົ້າວັດທະນາຖາວອນ. ຄຶດຮອດຫ້ວຍໜອງຂອງບຶງ ແລະ ຍັງຄຶດເຖິງບ່ອນທີ່ເຄີຍຫາປາ ນ້ຳຂອງກັບໝູ່ສາຍທາລາ ນ້ຳຂອງກັບໝູ່ສາຍທາລາ ປ່າໄມ້ພູຜາ ແລະ ປະຊາຊົນລາວ. ຂໍໃຫ້ພະເຈົ້າອວຍພອນ ຂ້າຂໍວິງວອນເພື່ອບ້ານເກີດຂອງເຮົາ ສະຫວັນບ້ານນາເມືອງລາວ ສະຫວັນບ້ານນາເມືອງລາວ ຂໍໃຫ້ເຈົ້າວັດທະນາຖາວອນ. ເອີ ແມ່ນເນາະ ໂອ້ ຄຶດຮອດເດີ ຄຶດຮອດຈຶ່ງໄດ້ແຕ່ງເພງນີ້ຂຶ້ນມາ ຄຶດຮອດຫຼາຍ. ສະບາຍດີແດງ ຈະເລີນຄຳ ແລະກະໂຕ້ຍ ຫຼານສາວ ສະບາຍດີລະ. ໂອເຄ ໂອ້ ກ່ອນຄ່ຳອີ່ພໍ່ເຖົ້າກໍເບິ່ງຄືກັນໄດ໋ ຢູ່ທາງໃຕ້. ພະເຈົ້າອວຍພອນເດີ. ເອົ້າ ສຸກສັນວັນຄືນພະຊົນແດ່ທຸກໆຄົນ ແລະກໍພະເຢຊູຄຣິດອົງນີ້ແຫຼະ ແມ່ນພະຜູ້ໂຜດໃຫ້ພົ້ນ ທີ່ເຖົ້າແກ່ບູຮານລາວໄດ້ກ່າວເຖິງ ແລະກໍບອກຕໍ່ໆກັນມາ ໄດ້ພາກັນລໍຄອຍ. ພະອົງໄດ້ສະເດັດມາແລ້ວຄັ້ງທຳອິດ ເພື່ອມາໄຖ່ມາໂຜດພວກເຮົາ ມາຊຳລະສະສາງພວກເຮົາ ແລະຢ່າລືມ ພະອົງຈະສະເດັດກັບຄືນມາອີກໄດ້ເປັນຄັ້ງທີສອງ. ພີ່ນ້ອງທີ່ຮັກຂອງພະເຈົ້າ ຈົ່ງເຊື່ອວາງໃຈໃນພະອົງ ກ່ອນຈະສິ້ນໃຈຈາກໂລກນີ້ໄປ. ຮັກ ແລະຄິດເຖິງທຸກໆຄົນເດີ. ໂອເຄ ຂໍໃຫ້ພະເຈົ້າຄຸ້ມຄອງປົກປ້ອງຮັກສາ ຢູ່ໃນພະຄຸນ ແລະຄວາມຮັກຂອງພະອົງ ແລະກໍຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກ ຕາມນ້ຳພະໄທພະອົງ. ສະບາຍດີ.